ເນາະ, ຫຼັງຈາກທີ່ເຮົາມີໄຟລ໌ໂປຣແກຣມຕົວນີ້ເນາະ, ກ່ອນອື່ນແມ່ນໃຫ້ໄປແຕກໄຟລ໌ອອກມາກ່ອນ. ໂອເຄເນາະ, ຫຼັງຈາກໄດ້ໄຟລ໌ມາແລ້ວແມ່ນເປີດຂຶ້ນມາເນາະ. ໂອເຄ, ວິທີເປີດໂປຣແກຣມເນາະ, ແມ່ນແນະນຳໃຫ້ຄລິກຂວາ ແລ້ວຣັນມັນເນາະ, ເພາະວ່າຄັນໃນກໍລະນີທີ່ວ່າເຮົາດັບເບິນຄລິກໃສ່ແລ້ວມັນຊິເປີດບໍ່ໄດ້ນະ. ກົດ yes ໄປ. ໂອເຄ, ແລ້ວໄຟລ໌ໂປຣແກຣມມັນຊິຂຶ້ນມາເນາະ, ຄືຕົວນີ້ແມ່ນ data source type ນີ້ແມ່ນໃຫ້ເຮົາເລືອກເອົາດາວທຽມທີ່ເຮົາຕ້ອງການຈະໄປເປີດຢູ່ໃນ ArcMap ເນາະ. ຄືຕົວນີ້ມັນກະຊິມີຫຼາກຫຼາຍດາວທຽມ, ແຕ່ວ່າໂຕສ່ວນຫຼາຍທີ່ເຂົາເຈົ້າຈະໃຊ້ແມ່ນໂຕ Google Map Imagine ເນາະ. ຫຼັງຈາກທີ່ເຮົາເລືອກດາວທຽມແລ້ວ, ແລ້ວກໍໄປກົດທີ່ Start New Service ເນາະ, ແລ້ວກົດໂອເຄ, ແລ້ວມັນຊິເຫັນລິງຕົວນີ້ຂຶ້ນມາເນາະ. ກໍມີແຕ່ໃຫ້ເຮົາກົດ Copy ຕົວນີ້ເລີຍນີ້, Copy to ນີ້ເລີຍເນາະ. ຫຼັງຈາກ Copy ແລ້ວກໍກົດໂອເຄ, ແລ້ວໃຫ້ໄປເປີດໂປຣແກຣມ ArcMap ເນາະ. ຫຼັງຈາກນັ້ນໄປທີ່ Catalog ເນາະ, ມາທີ່ GIS Server ເນາະ. ດຽວຊິລຶບຕົວນີ້ອອກກ່ອນ. ໂອເຄ, ຫຼັງຈາກເປີດ GIS Server ມາແລ້ວ ໃຫ້ມາຄລິກຕົວນີ້ເນາະ, Add WMTS Server ເນາະ, ດັບເບິນຄລິກຂຶ້ນມາ ແລ້ວໃຫ້ມາແພັດຕົວລິງທີ່ເຮົາ copy ເມື່ອກີ້ຫັ້ນເນາະ, ຄລິກຂວາແລ້ວກໍແພັດໃສ່ເລີຍນີ້, ແລ້ວກໍກົດ Get Layer ເນາະ, ຂໍ້ມູນຕ່າງໆມັນກໍຊິເຂົ້າມານີ້. ແລ້ວຫຼັງຈາກນັ້ນກົດໂອເຄເນາະ, ຈະເຫັນໄຟລ໌ Google ມັນຂຶ້ນມານີ້ເນາະ, ແຕ່ວ່າສັງເກດເບິ່ງວ່າມັນຍັງຂຶ້ນເລກຄູນສີແດງໆຢູ່ເນາະ, ແມ່ນໃຫ້ເຮົາດັບເບິນຄລິກໃສ່ມັນເນາະ, ດັບເບິນຄລິກໃສ່ ແລ້ວມັນຊິຂຶ້ນຕົວນີ້ມາເນາະ, ແລ້ວເຮົາກໍມີແຕ່ຕິກໃສ່ທາງໜ້າມັນນີ້ເນາະ, ແລ້ວຈະເຫັນໄຟລ໌ Google Map ຕົວນີ້ຂຶ້ນມາເນາະ, ແລ້ວເຮົາກໍຈັບລາກອອກມາເລີຍນີ້. ເນາະ, ກໍຖືວ່າເປັນດາວທຽມທີ່ເຮົາແອັດເຂົ້າມາເນາະ, ເຫັນບໍ່? ຖ້າຫາກວ່າຢາກໄດ້ໂຕເປັນ OpenStreetMap ກໍໄດ້ເນາະ, ກໍມີແຕ່ເຮົາມາເລືອກ OpenStreetMap ເນາະ, ແລ້ວຫຼັງຈາກນັ້ນກໍກົດ Start ເນາະ, ແລ້ວໂອເຄ, ແລ້ວກໍ Copy ຕົວນີ້ໄປ, Copy ລິງໄປຄືເກົ່າເນາະ. ໂອເຄ, ມາທີ່ ArcGIS ເນາະ, ຄືເກົ່ານີ້, ກໍດັບເບິນຄລິກໃສ່ຕົວນີ້ເນາະ, WMTS ນີ້, ແລ້ວກໍມາແພັດໃສ່, ແລ້ວກໍກົດ Get Layer ແລ້ວກໍໂອເຄເນາະ. ກໍຄືເກົ່ານີ້, ມັນຂຶ້ນເລກຄູນສີແດງ, ເຮົາກໍດັບເບິນຄລິກໃສ່ມັນເນາະ, ແລ້ວກໍມາເປີດຢູ່ນີ້, ແລ້ວກໍຈັບດຶງອອກມາເລີຍເນາະ. ໂອເຄ.